ອັນນີ້ມັນປີ້ຝາກລົດຈັກເນາະນີ້ 5,000 ກີບຝາກລົດຢູ່ນີ້ ລົດຈັກນະ ຢູ່ຕະຫຼາດແຄມຂອງ. ໂອເຄເນາະ ຕອນນີ້ບ່າວຫຼັງໄປຖ່າຍຄລິບມາ ແລ້ວກະກຳລັງຈະກັບທີ່ພັກເນາະ. ທີ່ພັກກະບໍ່ໄດ້ຢູ່ໄກເນາະ. ບ່າວຫຼັງກະຈະມາຖ່າຍຄລິບອັບເດດສະຖານະການຢູ່ນີ້ທຸກມື້ວ່າ ແຕ່ລະມື້ຈະມີຄົນມາຫຼິ້ນມາທ່ຽວຫຼາຍຫຼືບໍ່ນະ. ບ່າວຫຼັງຈະມາທຸກມື້ເນາະ. ອັນນັ້ນກະແມ່ນຮ້ານອາຫານສາມແຍກປາກປ່າສັກນະ ມີຄົນມາເຂົ້າທຸກມື້ເນາະ. ສ່ວນຫຼາຍຈະເຫັນເປັນຄົນຕ່າງປະເທດນະ ມາຫຼິ້ນຢູ່ຮ້ານສາມແຍກປາກປ່າສັກນະ ຄົນຈີນກັບຄົນຝຣັ່ງເນາະ. ໂອ້ ແຕ່ວ່າຝຣັ່ງນີ້ເຂົາເຈົ້າມັກກິນເບຍລາວເດ້ ຝຣັ່ງນີ້. ອັນນີ້ກະແມ່ນລົດເມນັກທ່ອງທ່ຽວ ມາຈອດຢູ່ຕໍ່ໜ້າໂຮງແຮມອາມາລີ ຢູ່ແຖວວົງວຽນ ຕະຫຼາດມືດ ຕະຫຼາດກາງຄືນແຄມຂອງເນາະ. ມີຮ້ານຂາຍຂອງກິນຫຼາຍເນາະ ພໍ່ຄ້າຊາວຂາຍເພິ່ນມາຂາຍເຄື່ອງ ໃສ່ລົດສາມລໍ້ມາຂາຍແບບນີ້ເລີຍ. ມາເບິ່ງການຂັບຂີ່ລົດຢູ່ໃນເມືອງມື້ຄ່ຳມື້ຄືນເນາະ ວ່າຈະເປັນຈັ່ງໃດ ມີລົດຫຼາຍຫຼືບໍ່ເນາະ. ຢູ່ບ້ານຂອງບ່າວຫຼັງເວລານີ້ນີ້ 8-9 ໂມງນີ້ ຄົນນອນແລ້ວເນາະ ບໍ່ຄ່ອຍມີລົດທ່ຽວຫຼາຍ ມິດຈີລີເນາະ. ໂດຍສະເພາະແມ່ນ ຖ້າວ່າແມ່ນຢູ່ດອຍນີ້ ສຽງນົກ ສຽງໜູ ມະແລງແມງໄມ້ຮ້ອງເນາະ ບັນຍາກາດນີ້ອົບອຸ່ນເດ້ ຕ່າງຈາກໃນເມືອງນະ. ໃນເມືອງຈະຄຶກຄື້ນ ແຕ່ວ່າເຮັດຫຍັງກໍຕ້ອງໃຊ້ເງິນໝົດນະ. ໂອ້ ບົນສີ່ແຍກນີ້ບໍ່ມີໄຟແດງເລີຍ ໄດ້ຄ່ອຍໄປ. ເສັ້ນທາງບໍ່ໄດ້ຂຶ້ນມາແຕ່ນອກເມືອງເນາະ. ນີ້ ຂ້າງໜ້ານີ້ກໍລົດຕິດອີກລະ. ຂີ່ລົດຈັກນີ້ກໍສະບາຍໜ້ອຍໜຶ່ງເນາະ ເພາະວ່າບໍ່ໄດ້ຕໍ່ຄິວນະ. ລົດໃຫຍ່ນີ້ຕິດໄຟແດງຕ້ອງຕໍ່ກົ້ນກັນເນາະ ແຕ່ວ່າລົດຈັກນີ້ບໍ່ໄດ້ຕໍ່ກໍໄດ້ ເພາະວ່າໄປຕາມຫ້ອມຕາມຊອຍນະ. ບ່ອນໃດພໍໄປໄດ້ກໍເອົາລົດໄປເນາະ ບໍ່ຄືລົດໃຫຍ່ເຮັດບໍ່ໄດ້ເດ້. ຕອນນີ້ກໍມາຮອດຕະຫຼາດສີຫອມເນາະ. ທາງດ້ານຂວາມືນີ້ເຂົ້າໄປນີ້ກໍແມ່ນຕະຫຼາດສີຫອມເນາະ. ເມື່ອກີ້ ຄລິບກ່ອນເນາະ ບ່າວຫຼັງກໍພາໄປທ່ຽວໄປຊົມລະ. ໂອ້ຍ ໄປບໍ່ໄດ້ລະ. ເມື່ອກີ້ໄຟແດງ ແຕ່ວ່າລູກສອນສີຂຽວໄປຊື່ໆໄດ້ເນາະ ແຕ່ວ່າກຳລັງຈະເລັ່ງລົດໄປ ແຕ່ວ່າສີຂຽວມອດກ່ອນ. ໂອ້ຍ ລົດເມ. ຊ່ວງນີ້ບ່າວຫຼັງເຫັນນັກທ່ອງທ່ຽວມາຫຼາຍເນາະ. ລົດເມນີ້ມາທາງນີ້ຫຼາຍແທ້ຫຼາຍວ່າ ມື້ວານກໍມາ ມື້ນີ້ກໍມາຕື່ມທຸກມື້ເນາະ. ເພາະວ່າຊ່ວງນີ້ໃກ້ຈະຮອດບຸນສົງການລະ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ. ນ້ຳມັນໃກ້ຈະຮອດຂີດແດງແລ້ວ. ຊ່ວງນີ້ບ່າວຫຼັງຈະໄປຖ່າຍຄລິບໄກບໍ່ໄດ້ເນາະ ບ່າວຫຼັງຈະໄປຖ່າຍແຖວໆບໍລິເວນມໍ່ໆໃກ້ໆນີ້ ເພາະວ່ານ້ຳມັນຈະໝົດແລ້ວ. ໄປຊອກຊື້ຢູ່ໃສ ປ້ຳກໍປິດເນາະ. ປ້ຳນ້ຳມັນທີ່ບ່າວຫຼັງໄປໃສ່ທຸກມື້ນີ້ ເຂົາເຈົ້າປິດແລ້ວ. ບໍ່ແມ່ນປິດເນາະ ນ້ຳມັນໝົດ. ນ້ຳມັນເອັດຊັງກໍໝົດ ນ້ຳມັນກາຊວນກໍໝົດເນາະ. ອີກຢ່າງບ່າວຫຼັງກໍບໍ່ມີເງິນໃນຊ່ວງນີ້ນະ. ຕອນນີ້ເງິນຕິດຕົວນີ້ເຫຼືອແຕ່ 200,000 ກີບເນາະ. ບ່າວຫຼັງຍັງຖ້າເງິນເດືອນບໍ່ໄດ້ເທື່ອ. ບ່າວຫຼັງມາຢູ່ວຽງ ຢູ່ໃນເມືອງນີ້ໃຊ້ເງິນຫຼາຍເນາະ ໃຊ້ຈ່າຍ. ນ້ຳຕຸກໜຶ່ງກໍໄດ້ຊື້ກິນ ອັນໃດກໍໄດ້ໃຊ້ເງິນໝົດເນາະ. ຕ່າງຈາກໃນເມືອງ ຕ່າງຈາກດອຍເນາະ. ຢູ່ດອຍນີ້ບໍ່ໄດ້ເສຍເງິນຫຼາຍເນາະ ຢູ່ແຖວບ້ານຂອງບ່າວຫຼັງນະ ຫາເຊົ້າກິນຄ່ຳກໍໄດ້ເນາະ. ເລາະຊອກຢູ່ຊອກກິນ ໄປເກັບຜັກຢູ່ກາງປ່າກໍໄດ້ກິນແລ້ວ. ບໍ່ຄືໃນເມືອງນະ ຢູ່ໃນເມືອງເປັນເມືອງເປັນທົ່ງພຽງ ມີແຕ່ເຮືອນຕຶກເຮືອນກໍ່ເນາະ ຈະໄປຊອກປູກຜັກປູກຫຍັງກິນນີ້ບໍ່ໄດ້ເດ້ ບໍ່ມີເດ້ ບ່ອນຊອກຫາຢູ່ຫາກິນທຳມະຊາດນະ ມີແຕ່ຕຶກເຮືອນຕຶກເຮືອນກໍ່ໝົດແຫຼະ. ແຕ່ຖ້າໃຜທີ່ຢູ່ນອກເມືອງກະພໍຊອກຢູ່ຊອກກິນໄດ້ເນາະ ເຮັດໜອງປູໜອງປາ ປູກຜັກກະພໍໄດ້ຢູ່. ແຕ່ຄົນທີ່ຢູ່ໃນເມືອງນີ້ບໍ່ມີເນາະ ແບບນັ້ນນະ ຫາຢູ່ຫາກິນທຳມະຊາດ ຊອກປູຊອກປາຕາມນ້ຳຮ່ອງນ້ຳຫ້ວຍນີ້ບໍ່ມີເນາະ. ເສດຖະກິດແບບນີ້ນີ້ ບ່າວຫຼັງຄິດວ່າຢູ່ບ້ານນອກຄອກນາຈະດີກວ່າ. ຕອນນີ້ບ່າວຫຼັງກະຄິດໄດ້ແລ້ວ ຈະກັບບ້ານແລ້ວເນາະ. ບາງເທື່ອກະຈະຫຼິ້ນບຸນສົງການ ຢາກຈະເກັບພາບບຸນສົງການຢູ່ວຽງນະ ອົດເອົານະ. ຊ່ວງນີ້ບໍ່ມີເງິນກະບໍ່ໄດ້ໄປໃສ ກະຖ່າຍຄລິບແຖວມໍ່ໆນີ້. ມື້ໜ້າບ່າວຫຼັງຈະຍ່າງໄປເອົາເນາະ ຖ່າຍຄລິບນະ ຈະບໍ່ຂີ່ລົດລະ ເພາະວ່ານ້ຳມັນຈະໝົດລະ ເຫຼືອແຕ່ໜ້ອຍດຽວນີ້ ນ້ຳມັນນີ້. ໄຟແດງເນາະ ລົດຕິດໄຟແດງຕອນນີ້. ແຕ່ກີ້ບ່າວຫຼັງນີ້ຫຼົງທາງຕະຫຼອດມາວຽງນະ ຈັກໜ້ອຍຫຼົງໄປບ່ອນໜຶ່ງ ຈັກໜ້ອຍຫຼົງໄປບ່ອນໜຶ່ງ ໄປຖ່າຍຄລິບຢູ່ແຄມຂອງນີ້ ຍາມກັບນີ້ຫຼົງທາງຕະຫຼອດເນາະ. ຕອນນີ້ກະບໍ່ຫຼົງລະ ເພາະວ່າໄປຕະຫຼອດ. ແຕ່ວ່າເສັ້ນທາງບ່ອນອື່ນບ່າວຫຼັງກະບໍ່ຮູ້ຄືກັນ. ສ່ວນຫຼາຍບ່າວຫຼັງຈະຮູ້ເສັ້ນທາງແຕ່ແຖວບໍລິເວນປະຕູໄຊ ແລ້ວກະພະທາດຫຼວງວຽງຈັນ ແຄມຂອງ ປະມານນີ້ເນາະ. ຕະຫຼາດເຊົ້າໄປພາກຊັນ ສີໄຄ ທາງນອກເມືອງ ປະມານນີ້ເນາະ ບ່າວຫຼັງຮູ້ເນາະ. ກັບຫ້ວຍຫົງ ບ່າວຫຼັງກໍຮູ້ເນາະ. ສ່ວນບ່ອນອື່ນບ່າວຫຼັງບໍ່ຮູ້ເລີຍ. ຖ້າວ່າໄປບ່ອນອື່ນນີ້ ມີແຕ່ເຂົ້າເບິ່ງ Google Map ເນາະ. ຖ້າວ່າບໍ່ເບິ່ງແຜນທີ່ ເບິ່ງ Google Map ກະຫຼົງທາງຢ່າງດຽວເລີຍ. ອຸ້ຍ ລົມແຮງແທ້ໆ ເກືອບລົ້ມ. ໂອເຄ ໃນຄລິບນີ້ກໍບໍ່ມີຫຍັງຫຼາຍ ເປັນຄລິບສັ້ນໆເນາະ ທີ່ບ່າວຫຼັງອອກມາຈາກຕະຫຼາດມືດ ຕະຫຼາດແຄມຂອງ ຈາກການຖ່າຍຄລິບເນາະ ກຳລັງຈະກັບທີ່ພັກ ກະຂີ່ລົດກັບ ກໍເລີຍວ່າເກັບພາບບັນຍາກາດຂັບລົດມື້ຄ່ຳມື້ຄືນຢູ່ໃນເມືອງ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມໄດ້ເບິ່ງນຳກັນເນາະ ວ່າຖະໜົນຫົນທາງ ການໃຊ້ລົດໃຊ້ຖະໜົນຢູ່ວຽງຈັນນີ້ເປັນຈັ່ງໃດເນາະ. ບ່າວຫຼັງກໍເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມນຳກັນເນາະ. ມາຮອດນີ້ບ່າວຫຼັງກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເດີ ຂອບໃຈຫຼາຍໆເນາະ. ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກັນເດີ ດຽວຄລິບຕໍ່ໄປແລ້ວຄ່ອຍເຈີກັນໃໝ່ເນາະ ພໍ່ແມ່ພີ່ນ້ອງ.